ະບາຍດີ ສະບາຍດີທຸກຄົນ. ມື້ນີ້ປາບູມີສິ່ງດີໆຈະມາບອກທຸກຄົນເນາະ. ສຳລັບໃຜທີ່ວ່າມີບັນຫາເລື່ອງຫຸ່ນ ແລະກໍເປັນຄົນບໍ່ໝັ້ນໃຈໃນຕົວເອງ ແລະທີ່ສຳຄັນໃຜທີ່ມັກເປັນຄົນທີ່ວ່າກິນຈຸກກິນຈິກຫັ້ນນະ ກິນແລ້ວຕຸ້ຍຫັ້ນນະ ຢາກຫຸ່ນດີ ຢາກລ້າງສານພິດໄປໃນໂຕອີກເນາະ ແລະຍັງເປັນດີທັອກ ປາບູແນະນຳຕົວນີ້ເລີຍ ວ້າວຄອຟຟີ. ໃຜທີ່ວ່າມີບັນຫາເລື່ອງຫຸ່ນ ເລື່ອງສານເຄມີຕົກຄ້າງໃນຮ່າງກາຍ ແລ້ວກະເປັນດີທັອກໄດ້ດີເລີຍ ເວລາກິນເນາະ ກິນງ່າຍໆເລີຍ ກິນແລ້ວເຮົາກໍຊົງໃສ່ນ້ຳຮ້ອນ ຫຼືນ້ຳເຢັນກໍໄດ້ເນາະ ສາມາດກິນໄດ້ທັງນ້ຳຮ້ອນນ້ຳເຢັນ ແລະທີ່ສຳຄັນ ພິເສດ ພິເສດ ປາບູມັກຍ້ອນວ່າມັນມີກິ່ນຫອມ ເປັນສຳເລັດຮູບອີກເນາະ ກົມກ່ອມ ຮູ້ສຶກເວລາກິນນະ ກິນງ່າຍອີກທຸກຄົນ ແລະມີສານສະກັດເນາະ ລວມກັນຫຼາຍຊະນິດດ້ວຍກັນເລີຍ ເວລາເຮົາກິນໄປເນາະ ກິນງ່າຍ ຜູ້ໃຫຍ່ຜູ້ນ້ອຍເນາະ ກໍສາມາດກິນໄດ້ ແລະໃຜຢາກຫຸ່ນດີນີ້ແນະນຳລອງກິນເບິ່ງ. ດຽວເຮົາຈະມາສອນວິທີການກິນໃຫ້ເບິ່ງວ່າມັນເປັນແນວໃດ. ຖົງຂອງມັນເນາະ ກໍຈະເປັນປະມານນີ້ເລີຍເນາະ ວ້າວຄອຟຟີນັ້ນເອງ. ນີ້ ເຮົາກໍຈະຈີກຕົວນີ້ ປາບູກິນປະຈຳເລີຍເນາະທຸກຄົນ. ເວລາເຮົາກິນລະຈະຮູ້ສຶກສົດຊື່ນ ໃຜມັກກິນຕອນໃດກໍສາມາດກິນໄດ້ເລີຍ ກິນໄດ້ຕະຫຼອດເລີຍ. ຕົວນີ້ເນາະ ເຮົາກໍຈະສີກຊອງເລີຍ ແລ້ວເຮົາກໍ ເນີ້ຍ ເຮົາຈະມາຊົງໃສ່ນ້ຳຮ້ອນເນາະ ຫຼືນ້ຳເຢັນກໍໄດ້. ຕົວນີ້ປາບູໄດ້ກຽມນ້ຳຮ້ອນເປັນທີ່ຮຽບຮ້ອຍແລ້ວ. ນີ້ ແລ້ວເຮົາກໍຈະຄົນນະທຸກຄົນ. ນີ້ເລີຍກໍຄືວິທີກິນເນາະ ກິນງ່າຍ ຊົງງ່າຍ ກິນພຽງແຕ່ມື້ລະໜຶ່ງຊອງກໍໄດ້ເນາະ. ກິນແລ້ວຈະເຮັດໃຫ້ຫຸ່ນຂອງເຮົາຟິດກະຊັບ ແລ້ວກະເຮັດໃຫ້ຮູ້ສຶກວ່າຜ່ອນຄາຍ ກິນແລ້ວສະບາຍ ແລະກະດີທັອກໄດ້ດີອີກທຸກຄົນ. ລາຄາກໍບໍ່ແພງເນາະທຸກຄົນ ຖົງໜຶ່ງແມ່ນ 90,000 ກີບ ຈະມີຢູ່ 10 ຊອງນັ້ນເອງທຸກຄົນ. ໃຜທີ່ວ່າຢາກເປັນຕົວແທນຈຳໜ່າຍ ງ່າຍໆເລີຍເນາະ ຄືຂາຍກໍໄດ້ກຳໄລງາມ ແລະພິເສດ ໃຜທີ່ວ່າບໍ່ມີເງິນກໍສາມາດເປັນຕົວແທນໄດ້ ເພາະວ່າເພິ່ນເປີດໃຫ້ເປັນຕົວແທນຟຣີໆເລີຍເນາະ ບໍ່ຕ້ອງລົງທະບຽນ ຂາຍໄດ້. ໃຜຢາກຂາຍແບບມີລາຍໄດ້ ແລະກະມີເງິນ ແລະກະທີ່ສຳຄັນເນາະ ສາມາດຊື້ໄປກິນໄດ້ເນາະ. ໃຜວ່າຢາກຂາຍ ຢາກມີລາຍໄດ້ ຢາກງາມເນາະ ຢາກ ວ້າວຄອຟຟີເດີ.